ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ມື້ນີ້ກໍຊິໄດ້ມາສືບຕໍ່ເຮັດເລື່ອງລະບົບໄຖຂອງເຮົາເນາະ ລະບົບໄຖງານແກ່ເຮົາຄືເກົ່າ. ມື້ວານນີ້ກໍເຮັດໄວ້ຢູ່ ຈອດເຫຼັກໄວ້ເນາະ ແຕ່ວ່າບໍ່ທັນໄດ້ເຈຍ ບໍ່ທັນໄດ້ເຈຍແຕ່ງ ກໍເລີຍມີວຽກໄປຊື້ເຫຼັກໃຫ້ຊ່າງເທືອງເນາະ. ດຽວເຮົາໄປເບິ່ງນຳກັນເນາະວ່າມື້ນີ້ເຮົາຊິເຮັດຫຍັງແດ່ເນາະ ວຽກເຮົາຊິໄດ້ຮອດໃສ ຖ້າເຮົາເຮັດແລ້ວ. ດຽວໄປເບິ່ງນຳກັນ. ສຳລັບວານນີ້ເນາະ ທີ່ຊ່າງຊາຍເຮັດໄປເນາະ ມື້ວານນີ້ກໍຈອດຕໍ່ນີ້ອອກເນາະ ຈອດຕໍ່ບ່ອນຈັບນັອດນີ້ອອກ. ມື້ນີ້ກໍຊິເຈຍໃຫ້ມັນລຽບ ແລ້ວກໍປາດໃຫ້ມັນເຈີດມານີ້ເນາະ ປາດເຈີດມານີ້ ກະເຈຍເບິດຄູ່ອັນລະ. ເຈຍແຕ່ງ ແລ້ວກໍຊິເຮັດພົ່ນສີໃຫ້ເພິ່ນຄືນເນາະ ພົ່ນສີໃຫ້ຄືນ. ແລ້ວກະມື້ວານນີ້ທີ່ໄປຊື້ເຫຼັກເນາະ ກໍເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເຮົາເບິ່ງເນາະ ທີ່ໄປຊື້ເຫຼັກ. ຊື້ເຫຼັກວານນີ້ກໍພໍດີໄປໄດ້ກະທະເນາະ ກະທະຂອງລົດໄຖນີ້ເນາະ ພໍດີໄດ້ກະທະມາລະ. ກະທະກໍພໍດີມີເນາະ ຊ່າງຊາຍກໍຊອກມາດົນລະ ວ່າຊື້ຂອງຮ້ານອື່ນແລ້ວມັນກະລາຄາຢາກອ້າວສູງເນາະ ເຂົາຂາຍເປັນເງິນບາດເນາະ ເຮົາຊື້ມັນເປັນຮ້ານຈີນ ລາຄາກໍຊິບໍ່ແພງຫຼາຍເນາະ. ນີ້ກໍຊິໄດ້ມາເຈຍອອກເນາະ ເຈຍແລ້ວກໍຈອດເປັນຈຸດເປັນຈຸດໄປ ເພື່ອໃຫ້ມັນລັອກກັບຕີນເນາະ ເວລາມັນຢາງອ່ອນແດ່ໜ້ອຍໜຶ່ງ ບໍ່ໃຫ້ມັນໝູນແຕ່ກະທະເນາະ ໃຫ້ມັນເກາະຢາງໝູນຄືເກົ່າເນາະ. ຄັນເວລາຢາງເຮົາອ່ອນໜ້ອຍໜຶ່ງ ແຕ່ຄັນອ່ອນຫຼາຍມັນກໍໝູນຄືເກົ່າເນາະ ບໍ່ວ່າຊິຈອດຫຼືບໍ່ຈອດກໍໝູນຄືເກົ່າເນາະ. ແຕ່ວ່າອັນນີ້ແຫຼະແມ່ນເຮົາຈອດເປັນຕຸ່ມເປັນຕຸ່ມໄວ້ເນາະ ເພື່ອໃຫ້ມັນລັອກ. ນີ້ປະມານນີ້ແຫຼະຄັບ ພໍດີຢາງໃນກໍໄດ້ມາລະ ຢາງໃນເຮົາກໍໄດ້ມາ ຢາງໃນໃສ່ກັບ ໃສ່ກັບຢາງບັ້ງແອວເຮົາເນາະ 750 ຂອບ 16 ເນາະ ໃສ່ກັບຢາງບັ້ງແອວເຮົາ ສອງເສັ້ນ ຊື້ມາມື້ວານນີ້ ໃຄແຕ່ວ່າມີໂຊກດີ ຍັງວ່າມີ ຍັງວ່າໂຊກດີ ໄປວານນີ້ຖືວ່າບໍ່ເສຍຖ້ຽວໄປ ໄດ້ມາສອງເສັ້ນ ໄດ້ທັງກະທະພ້ອມ ເພາະວ່າເຮົາສັ່ງຢາງມາ ບໍ່ມີຢາງໃນໃຫ້ເນາະ ເພິ່ນບໍ່ມີຢາງໃນໃຫ້ ຊິໃສ່ກັບຢາງບັ້ງແອວໂຕນີ້ເນາະ ໃສ່ກັບຢາງບັ້ງແອວໂຕນີ້ ແລ້ວກໍຊິໃສ່ກັບລົດໄຖດັດແປງເຮົານີ້ແຫຼະ 4x4 ເຮົານີ້ແຫຼະ ໃສ່ນຳກັນ. ແລ້ວກໍອີກຢ່າງໜຶ່ງເນາະ ມາສ່ອງເບິ່ງຄືວ່າຊຶມໆເນາະ ເຫັນນ້ຳມັນຊຶມເນາະ ຢູ່ໂປ່ງໂຕນີ້ເນາະ ນ້ຳມັນຊຶມ ນ້ຳມັນຊຶມປຽກຢູ່. ໂອ້ ຍັງວ່າຊ່າງຊາຍ ບໍ່ຮູ້ວ່າມັນເປັນຫຍັງເນາະ ມັນຄືຊຶມເນາະ. ເພາະວ່າເຫັນອັນນີ້ປຽກເນາະ ກະລິກທີ່ຄ້ຳໄວ້ນີ້ປຽກເນາະ ປົກກະຕິມັນຕ້ອງບໍ່ປຽກແມ່ນບໍ່? ຢູ່ບ່ອນນີ້ກໍຊຶມບໍ ບ່ອນນີ້ ຊິໄດ້ແກ້ບ່ອນໃດອີກເນາະນີ້ເນາະ. ສຳລັບໂປ່ງນີ້ຊິໄດ້ຍໍອອກມາອີກແລ້ວນີ້ ບໍ່ທັນໄດ້ໃຊ້ງານຄືວ່າຊຶມລະ. ເອົາ ດຽວເຮົາໄປຕິດຕາມເບິ່ງນຳກັນວ່າມື້ນີ້ເຮົາຊິເຮັດຫຍັງແດ່ ເຮົາຊິໄດ້ວຽກເຮົາໄປຮອດໃສມື້ນີ້. ສຳລັບງານແກ້ໂຄງໄຖເຮົາເນາະ ກໍແລ້ວລະ ວ່າກໍບໍ່ມີຫຍັງຫຼາຍເນາະ ທີ່ວ່າເອົາມາແກ້ກໍເພື່ອປັບໂຄງໄຖມັນເນາະ ເພື່ອປັບໂຄງໄຖມັນ. ນີ້ເນາະ ເຮົາມາຈອດເສີມຮູບ່ອນນີ້ໃສ່ຊື່ເນາະ ທີ່ວ່າເອົາມາແກ້ນີ້ເນາະ ວ່າຮູໂຕນີ້ເວລາເຮົາເບັດເອົາອົງສາໄຖແລ້ວ ຮູໂຕນີ້ມັນໃສ່ນັອດບໍ່ໄດ້ເນາະ ເຮົາກໍເລີຍມາໃສ່ເປັນຮູໂຕນີ້ ທັງລຸ່ມເທິງ ແລ້ວກະເບິດສາມເນາະ ເບິດສາມໄຖ ທີ່ວ່າເຮົາຕ້ອງແກ້ໃສ່ໂຕນີ້ ຖືວ່າແລ້ວແລ້ວບັດນີ້ ຊິປະມານນີ້. ມີແຕ່ກໍຊິໄດ້ບອກທາງເຈົ້າຂອງເພິ່ນມາຮັບເອົາເນາະ ວ່າຊ່າງຊາຍຕັ້ງໄຖແນວນີ້ແຫຼະ ມັນໄຖໄດ້ລະ ໄຖໄດ້ລະ ແລ້ວກໍເລີຍວ່າ ມັນຈັບນັອດໂຕນັ້ນບໍ່ໄດ້ ແລ້ວກໍເລີຍເອົານຳເພິ່ນມາເຮັດຮູໃສ່ຈັບບ່ອນນີ້ເນາະ ຈັບບ່ອນນີ້. ເພາະວ່າເຮົາເບັດມາຈັ່ງຊີ້ແລ້ວມັນໄຖໄດ້ລະ ໄຖໄດ້ລະ ກໍເລີຍວ່າເອົາມາເຮັດເປັນຮູ ເປັນຮູໃຫ້ມັນຈັບໄດ້ນັອດສີ່ໂຕໃຫ້ເພິ່ນເນາະ. ຊິປະມານນີ້ເນາະ ສຳລັບໂຄງໄຖເຮົາ ມີແຕ່ເພິ່ນເອົາໄປໃຊ້ ໃຊ້ແລ້ວກໍຜູ້ຂັບເນາະ ຕ້ອງໄດ້ແອບໄດ້ຝຶກເນາະ ໃນການໄຖ ເພາະວ່າຖ້າບໍ່ແອບບໍ່ຝຶກເນາະ ມັນກໍໄຖຍາກໆ ແຫຼະ ມັນເປັນລົດໄຖດັດແປງເນາະ ມັນຕ້ອງແອບຂີ່ເລື້ອຍໆ ເລື້ອຍໆ ໃຫ້ມັນລຶ້ງມື ລຶ້ງໃນການເຂົ້າເກຍ ໃນການຫຼິ້ນລະບົບຕ່າງໆເນາະ ໃຫ້ມັນລຶ້ງ ໃຫ້ມັນຊິນເຄີຍກັບລົດ ເວລາເຮົາໃຊ້ງານມັນຈັ່ງງ່າຍເນາະ. ຖ້າເຮົາບໍ່ລຶ້ງກໍ ເຮົາຂັບມັນກໍຍາກໆ ຍາກ ແລ້ວກໍໃຈອອກ ໃຈອອກແລ້ວກໍວ່າຊ່າງເຮັດລົດບໍ່ດີ. ທີ່ຈິງບໍ່ແມ່ນເນາະ ມັນເປັນແຄ່ລົດໄຖດັດແປງ ແລ້ວມັນ ອັນນ່າ ຜູ້ຂັບບໍ່ລຶ້ງລະບົບຊື່ໆ ແຕ່ຜູ້ຂັບລຶ້ງແລ້ວກະ ມັນກະຊິງ່າຍເນາະ ມັນກະງ່າຍ ແຕ່ຜູ້ຂັບບໍ່ລຶ້ງກະຍາກ. ສະນັ້ນຜູ້ຂັບຕ້ອງໄດ້ແອບໄດ້ຝຶກຕະຫຼອດ ໃຫ້ມັນລຶ້ງມັນເຄີຍກັບອຸປະກອນຕ່າງໆ ແລ້ວກະຈັ່ງເປັນ. ກະຈົບເທົ່ານີ້ເນາະ ສຳລັບງານແກ້ພານໄຖເຮົາ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.